ກາບສຸກສະບາຍດີພີ່ໆນ້ອງໆເນາະ ທັງ FC ທັງຊ່ອງບ່າວນ້ອຍ Official. ມື້ນີ້ມີໂອກາດດີໄດ້ມາຢ້ຽມຢາມຄອບຄົວໃຫຍ່ຄອບຄົວໜຶ່ງ ກໍຄືສ່ຳກັບເປັນພໍ່ເປັນແມ່ເນາະ ສ່ຳກັບເປັນອ້າຍເປັນນ້ອງຂ້າພະເຈົ້າ ວົງດົນຕີວົງໃຫຍ່ຊຸບເປີສອງສີເນາະ ໄດ້ມາຮອດມາເຖິງ ມາຢ້ຽມຢາມທັງຄອບຄົວໃຫຍ່ ທັງນ້ອງແສງລາວີ ສະບາຍດີເນາະ. ສະບາຍດີ. ໄດ້ມາເຈີເພິ່ນ ເພາະວ່າຫຼາຍເດືອນກ່ອນຫັ້ນໄດ້ມາອັດສົດ ແຕ່ວ່າມື້ນີ້ໄດ້ມາພົບ ເພາະວ່າມື້ນີ້ຊິໄດ້ຖ່າຍຮູບລວມຕົວກັນຂຶ້ນເປັນອັນ ເອີ້ນວ່າໂປສເຕີໃຫຍ່ເນາະ ໂປສເຕີໃຫຍ່ໃສ່ໃນວົງດົນຕີ ແລ້ວກໍຊ້ອມເພງນຳ ຊ້ອມເພງເລັກໆນ້ອຍໆເນາະ ແລ້ວແລ້ວ ແລ້ວກໍຈັ່ງຊິໄປກວດສຸຂະພາບກ່ອນ ແລະນີ້ກໍຄືບ່າວສຸດໃຈເນາະ ເປັນນັກຮ້ອງຕົວຫຼັກກໍວ່າແມ່ນ ບ່າວສຸດໃຈ ແລ້ວກໍຊິໃຫ້ເບິ່ງຫຼາຍໆນັກດົນຕີນັກຮ້ອງເນາະ ນີ້ຄືທາງບ່າວພຸດສະລີ ຜູ້ນີ້ແຫຼະ ເພງອົກຫັກບໍ່ຕາຍດອກ ອອກຈາກຜູ້ນີ້ເນາະ ເປັນຜູ້ປະພັນ ຜູ້ຮຽບຮຽງ ແລ້ວກະຜູ້ຄິດຄົ້ນຂຶ້ນມາເນາະ ບົດເພງອົກຫັກບໍ່ຕາຍດອກ ເຮັດໃຫ້ເອີ້ນວ່າສັງຄົມລາວຈົດຈຳໄປຫຼາຍເຕີບ ຖືວ່າມີຊື່ສຽງເນາະ ທັງນ້ອງແສງລາວີ ຖືວ່າປົງສຸດໆ ແລ້ວກະທັງບ່າວມາດເນາະ ເປັນມືກີຕາປະຈຳແດ່ ວັນທີ 23 ແລ້ວກະຂ້ອຍຢາກຈະໄປ ໄປ ແລ້ວກະບ່າວທອງເນາະ ເປັນມືເບສ ແລ້ວກະຫຼານຊາຍກັອດ ເປັນມືກອງເນາະ ເລີ່ມໆເຂົ້າມາມື້ນີ້ ຜູ້ຂ້າກະຢູ່ກັບຄອບຄົວຊຸບເປີສອງສີນີ້ ຫ້ວຍ ຮອດ 10 ປີແລ້ວບໍ່ເຮີ້ຍ ເຮົາມາຢູ່ນີ້ຮອດ 10 ປີແລ້ວເດ້ເນາະ ຮອດບໍ່? ຮອດ 10 ປີເນາະ 2009 ກາຍ ປີ 2009 ເປີດກິລາຊີເກມເນາະ ເຮົາໄດ້ມາເສບ ຊ່ອຍເຫຼືອກັນໄປ ຊ່ອຍເຫຼືອກັນໄປ ຈົນຮອດທຸກມື້ນີ້ແຫຼະເນາະ ແລ້ວກະນີ້ຄືບ່າວເປ ທັງມືຄີບອດ ຫາກໍມາຮອດເນາະ ມາຖ່າຍເຄື່ອງກ່ອນ ລະນ້ອງແສງລາວີມີຜົນງານຕົວໃດບໍ່ຊິອອກໃຫ້ພີ່ນ້ອງໄດ້ເບິ່ງຕໍ່ໄປອີກ? ສ່ວນຫຼາຍແມ່ນເສບສົດຫັ້ນນະ ສ່ວນຫຼາຍເສບສົດ ອັດສົດ ງານເພງໃໝ່ກໍບໍ່ຄ່ອຍໄດ້ກຽມປານໃດ ເປັນເສບສົດ ອັດສົດເນາະ ແມ່ນ ອັດສົດກໍຕ້ອງມີພວກອ້າຍຄືເກົ່າ ເປັນທັງນັກດົນຕີຄືເກົ່າ ເສບສົດ ກະວ່າຊິອັດສົດອີກຢູ່ແມ່ນບໍ່? ຝາກກັບພີ່ນ້ອງ ວັນທີເທົ່າໃດ? ອາທິດໜ້າ ອາທິດໜ້າ ບໍ່ຖືກວັນທີຢູ່ 23 24 ບໍ່? 23 24 ຢູ່ທີ່ບ້ານ ເມືອງນ້ອຍນີ້ແຫຼະ ຮະ? ໂຄກສີວິໄລບໍ່? ໂອ້ ອັນນັ້ນແມ່ນໄປເສບ ໄປຂາຍເບຍ ອັນນັ້ນນະ ບຸນ ບຸນ ບຸນພະທາດເຂົ້າ ບ້ານໂຄກສີວິໄລ ໂຄກສີວິໄລ ເຂດຫຼັກ 21 ເນາະ ແມ່ນ ຊິໄດ້ໄປເປັນວົງໃຫຍ່ເບິດວົງເນາະ ແມ່ນ ພວກເຮົາກໍຈະໄດ້ໄປ ເອີ້ນວ່າມື້ນີ້ໄດ້ມາລວມຕົວກັນໜ້ອຍໜຶ່ງ ລົງມື້ໃດຄລິບນີ້? ອາດຈະແມ່ນມື້ແລງນີ້ ແມ່ນມື້ແລງນີ້ເນາະ ອາດຈະແມ່ນມື້ແລງນີ້ ຢ່າລືມເດີ ອາທິດໜ້າ ວັນທີ ທິດຕໍ່ໆອີກເນາະ ທິດຕໍ່ໆອີກ ທິດໜຶ່ງ ທີ 23 24 23 24 ເນາະ ຈຳໆໄດ້ຢູ່ ໄປຫຼິ້ນນຳກັນແດ່ ຫຼິ້ນນຳກັນເນາະ ທັງມິດຮັກ ແຟນເພງ ແຟນຄລັບພັນແທ້ຂອງວົງດົນຕີຊຸບເປີສອງສີເນາະ ໄປເຊຍໜ້າຮ້ານ ແລ້ວກໍ FC ຂອງອັນຊ່ອງ ບ່າວນ້ອຍ Official ເພາະວ່າມື້ນັ້ນບາງເທື່ອຊິເອົາປາແດກໄປຂາຍນຳ ໃຫ້ພີ່ນ້ອງຊື້ຊ່ອຍນຳແດ່ ປາແດກອັນນ່າດີຄັກ ອັດດີໆໄດ້ປາແດກນະ ບໍ່ ມັນຈະແພັກໄວ້ເລີຍ ປາແດກຫົວຫອມບໍ່? ແມ່ນ ແຊບຈົນລືມຜົວ ນົວຈົນລືມເມຍພຸ້ນແຫຼະ ບາງທ່ານເລຍຈົນລືມລ້າງມືແລ້ວ ມັນແຊບອີ່ຫຼີເນາະ ປາແດກ ຊິໄດ້ເອົາໄປໃນອັນເວທີມື້ນັ້ນແຫຼະ ທາງ FC ກໍເພິ່ນກໍມາຖ່າຍຮູບຫຼາຍຊິ ກໍຊິໃຫ້ເພິ່ນຊື້ຊ່ອຍ ເອີ້ນວ່າຫາລາຍໄດ້ໄປນຳເນາະ ພີ່ນ້ອງເນາະ ຫາລາຍໄດ້ໄປນຳ ສອງຢ່າງ ແລ້ວກໍທັງບ່າວລີ້ເນາະ ບ່າວລີ້ກະກຳລັງປັບປຸງເຄື່ອງ ຜູ້ຂ້າກະເຈັບຫົວໄປໜ້ອຍໜຶ່ງ ເອີ້ນວ່າອາກາດ ເຈັບທາງຫຼັງນີ້ນະ. ແລ້ວກະຢ່າລືມເດີພີ່ນ້ອງເດີ ມື້ນີ້ກະດີໃຈເນາະ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອໃຫ້ທາງບ່າວນ້ອຍມີກຳລັງໃຈເຮັດຄລິບຕໍ່ໄປອີກ ຖືວ່າມີໂອກາດດີແລ້ວຈັ່ງໄດ້ມາຫາ ອັນນ່າ ເພາະວ່າຜ່ານມາຫັ້ນບໍ່ທັນໄດ້ຖ່າຍເນາະ ຊ່ອງ YouTube ຫາກໍ່ຕັ້ງຂຶ້ນມາ ເພື່ອໃຫ້ພີ່ນ້ອງໄດ້ເບິ່ງກັນທັງສິລະປິນ. ຊຸດກ່ອນໄປຢ້ຽມຢາມ ສິດສາຍລຸ້ງ ລະຫວ່າງສອງສາມມື້ນີ້ແມ່ນໂຊກໄຊ ໂຊກອຳນວຍເນາະ. ມື້ນີ້ທາງນ້ອງແສງດາວີ ເອີ້ນວ່າເປັນຕົວຫຼັກ ເປັນນັກຮ້ອງຫຼັກ ຢູ່ໃນອັນ ຊຸບເປີສອງສີ ຊຸບເປີສອງສີເນາະ. ຝາກໄປເດີ ຝາກໄປເດີ ຝາກທັງພີ່ທັງນ້ອງ. ສຸດທ້າຍເນາະ ທາງນ້ອງແສງດາວີ ຜູ້ຂ້າທາງບ່າວນ້ອຍ ຫຼືວ່າຊ່ອງບ່າວນ້ອຍ Official ຊິໄດ້ອຳລາພາຈາກທ່ານຜູ້ຊົມເນາະ. ຜິດພາດປະການໃດຕ້ອງຂໍໂທດຂໍອະໄພ. ທາງນ້ອງແສງດາວີ ຝາກໃຫ້ທັງພີ່ທັງນ້ອງແດ່. ໂອ້ຍ ຝາກໄປເດີ ຝາກວົງຊຸບເປີສອງສີ ຝາກຊ່ອງຊຸບເປີສອງສີໄລຟ໌ ແລ້ວກະຊ່ອງແສງດາວີຊຸບເປີສອງສີເດີ ໄວ້ຢູ່ໃນອ້ອມອົກອ້ອມໃຈ ເປັນຮັກແຟນເພງທົ່ວປະເທດເນາະ. ຝາກຕິດຕາມແດ່ ຍັງມີຜົນງານຫຼາຍຢູ່ ຜົນງານຫຼາຍ ຍັງຫຼາຍເນາະ ຍັງຊິອອກມາຢູ່ ໃຫ້ທັງພີ່ທັງນ້ອງໄດ້ເບິ່ງຢູ່ເນາະ. ມື້ນີ້ກໍຖືວ່າເປັນຄອບຄົວເຮົາເນາະ ເຮືອນເປັນສຳນັກງານບ້ານພັກຂອງແສງດາວີຢູ່ທີ່ບ້ານເມືອງນ້ອຍເນາະ. ແມ່ນ ເປັນຢູ່ກະໂຕທາງໂຄ້ງນີ້ແຫຼະ. ທ້າຍນີ້ຂໍຂອບອົກຂອບໃຈເນາະ ຜູ້ຂ້າທາງບ່າວນ້ອຍ Official ຕ້ອງຂໍຂອບອົກຂອບໃຈ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ກາບສຸກສະບາຍດີພີ່ໆນ້ອງໆເນາະ ທັງ FC ທັງຊ່ອງບ່າວນ້ອຍ Official. ມື້ນີ້ມີໂອກາດດີໄດ້ມາຢ້ຽມຢາມຄອບຄົວໃຫຍ່ຄອບຄົວໜຶ່ງ ຄືສ່ຳກັບເປັນພໍ່ເປັນແມ່ເນາະ ສ່ຳກັບເປັນອ້າຍເປັນນ້ອງຂ້າພະເຈົ້າ ວົງດົນຕີວົງໃຫຍ່ຊຸບເປີສອງສີເນາະ ໄດ້ມາຮອດມາເຖິງ ມາຢ້ຽມຢາມທາງຄອບຄົວໃຫຍ່ ທາງນ້ອງແສງດາວີ ສະບາຍດີເນາະ. ສະບາຍດີ. ໄດ້ມາເຈີເພິ່ນ ເພາະວ່າຫຼາຍເດືອນກ່ອນຫັ້ນໄດ້ມາອັດສົດ ແຕ່ວ່າມື້ນີ້ໄດ້ມາພົບ ເພາະວ່າ ເກືອບທຸກຊຸດເນາະ ມື້ນີ້ຊິໄດ້ຖ່າຍຮູບລວມຕົວກັນຂຶ້ນເປັນອັນ ເອີ້ນວ່າໂປສເຕີໃຫຍ່ເນາະ ໂປສເຕີໃຫຍ່ໃສ່ໃນວົງດົນຕີ. ແລ້ວກໍຊ້ອມເພງນຳ ຊ້ອມເພງເລັກໆນ້ອຍໆເນາະ ແລ້ວແລ້ວ ແລ້ວກໍຈັ່ງຊິໄປກວດສຸຂະພາບກ່ອນ ແລະນີ້ກໍຄືບ່າວສຸດໃຈເນາະ ເປັນນັກຮ້ອງຕົວຫຼັກກໍວ່າແມ່ນ ບ່າວສຸດໃຈ. ແລ້ວກໍຊິໃຫ້ເບິ່ງຫຼາຍໆນັກດົນຕີນັກຮ້ອງເນາະ. ນີ້ຄືທາງບ່າວພຸດສະລີ ຜູ້ນີ້ແຫຼະ ເພງອົກຫັກບໍ່ຕາຍດອກ ອອກຈາກຜູ້ນີ້ເນາະ ເປັນຜູ້ປະພັນ ຜູ້ຮຽບຮຽງ ແລ້ວກະຜູ້ຄິດຄົ້ນຂຶ້ນມາເນາະ ບົດເພງອົກຫັກບໍ່ຕາຍດອກ ເຮັດໃຫ້ເອີ້ນວ່າສັງຄົມລາວຈົດຈຳໄປຫຼາຍເຕີບ ຖືວ່າມີຊື່ສຽງເນາະ. ທາງນ້ອງແສງດາວີຖືວ່າປົ່ງສຸດໆ ແລ້ວກະທາງບ່າວມາດເນາະ ເປັນມືກີຕາປະຈຳແດ່ ວັນທີ 23 ແລ້ວກະຂ້ອຍຢາກຈະໄປ ໄປ ແລ້ວກະບ່າວທອງເນາະ ເປັນມືເບສ ແລ້ວກະຫຼານຊາຍກັອດ ເປັນມືກອງເນາະ. ເລີ່ມເຂົ້າມາມື້ນີ້ ຜູ້ຂ້າກະຢູ່ກັບຄອບຄົວຊຸບເປີສອງສີນີ້ ຫ້ວຍ ຮອດ 10 ປີບໍ່ເຮີ້ຍ? ເຮົາມາຢູ່ນີ້ຮອດ 10 ປີແລ້ວເດ້ເນາະ. ຮອດບໍ່? ຮອດ 10 ປີເນາະ 2009 ກາຍ ປີ 2009 ເປີດກິລາຊີເກມເນາະ ເຮົາໄດ້ມາເສບ ຊ່ອຍເຫຼືອກັນໄປ ຊ່ອຍເຫຼືອກັນໄປ ຈົນຮອດທຸກມື້ນີ້ແຫຼະເນາະ. ແລ້ວກະນີ້ຄືບ່າວເປ ທັງມືຄີບອດ ຫາກໍມາຮອດເນາະ. ເມື່ອໄທເຄື່ອງກໍ ລະນ້ອງແສງດາວີມີຜົນງານຕົວໃດບໍ່ຊິອອກໃຫ້ພີ່ນ້ອງໄດ້ເບິ່ງຕໍ່ໄປອີກ? ສ່ວນຫຼາຍແມ່ນເສບສົດຫັ້ນນະ. ສ່ວນຫຼາຍເສບສົດ ອັດສົດ. ງານເພງໃໝ່ກໍບໍ່ຄ່ອຍໄດ້ກຽມປານໃດ. ເປັນເສບສົດອັດສົດເນາະ. ແມ່ນ. ອັດສົດກໍຕ້ອງມີພວກອ້າຍຄືເກົ່າ ເປັນທັງນັກດົນຕີຄືເກົ່າ ເສບສົດ ກະວ່າຊິອັດສົດອີກຢູ່ແມ່ນບໍ່? ຝາກກັບພີ່ນ້ອງ ວັນທີເທົ່າໃດ? ອາທິດໜ້າ ອາທິດໜ້າ. ບໍ່ຖືກວັນທີຢູ່ 23 24 ບໍ່? 23 24 ຢູ່ທີ່ບ້ານ ເມືອງນ້ອຍນີ້ແຫຼະ. ຮະ? ໂຄກສີວິໄລບໍ່? ໂອ້ ອັນນັ້ນແມ່ນໄປເສບ ໄປຂາຍເບຍ ອັນນັ້ນນະ ບຸນ ບຸນ ພະທາດເຂົ້າ ບ້ານໂຄກສີວິໄລ. ໂຄກສີວິໄລ ເຂດຫຼັກ 21 ເນາະ. ແມ່ນ. ຊິໄດ້ໄປເປັນວົງໃຫຍ່ເບິດວົງເນາະ. ແມ່ນ. ພວກເຮົາກໍຈະໄດ້ໄປ ເອີ້ນວ່າມື້ນີ້ໄດ້ມາລວມຕົວກັນໜ້ອຍໜຶ່ງ. ລົງມື້ໃດຄລິບນີ້? ອາດຈະແມ່ນມື້ແລງນີ້. ແມ່ນມື້ແລງນີ້ເນາະ. ອາດຈະແມ່ນມື້ແລງນີ້. ຢ່າລືມເດີ ອາທິດໜ້າ ວັນທີ ອາທິດຕໍ່ໆອີກເນາະ ອາທິດ ຕໍ່ໆອີກ ອາທິດໜຶ່ງ ທີ 23 24 23 24 ເນາະ ຈຳໄດ້ຢູ່. ໄປຫຼິ້ນນຳກັນແດ່ ຫຼິ້ນນຳກັນເນາະ ທັງມິດຮັກ ແຟນເພງ ແຟນຄລັບພັນແທ້ຂອງວົງດົນຕີຊຸບເປີສອງສີເນາະ ໄປເຊຍໜ້າຮ້ານ ແລ້ວກໍ FC ຂອງອັນຊ່ອງ ບ່າວນ້ອຍ Official ຢ່າລືມ ເພາະວ່າມື້ນັ້ນບາງເທື່ອຊິເອົາປາແດກໄປຂາຍນຳ ໃຫ້ພີ່ນ້ອງຊື້ຊ່ອຍນຳແດ່. ປາແດກອັນນ່າດີຄັກ ດີໆໄດ້ປາແດກນະ. ບໍ່ ມັນຈະແພັກໄວ້ເລີຍ. ປາແດກນົວຫອມບໍ່? ແມ່ນ ແຊບຈົນລືມຜົວ ນົວຈົນລືມເມຍພຸ້ນແຫຼະ. ບາງທ່ານເລຍຈົນລືມລ້າງມືແລ້ວ ມັນແຊບອີ່ຫຼີເນາະ. ປາແດກ ຊິໄດ້ເອົາໄປໃນອັນເວທີມື້ນັ້ນແຫຼະ. ທາງ FC ກໍ ເພິ່ນກໍມາຖ່າຍຮູບຫຼາຍຊິ ກໍຊິໃຫ້ເພິ່ນຊື້ຊ່ອຍ ເອີ້ນວ່າຫາລາຍໄດ້ໄປນຳເນາະ ພີ່ນ້ອງເນາະ ຫາລາຍໄດ້ໄປນຳ. ສອງຢ່າງ. ແລ້ວກໍທາງບ່າວລີ້ເນາະ ບ່າວລີ້ກະກຳລັງປັບປຸງເຄື່ອງ ຜູ້ຂ້າກະເຈັບຫົວໄປໜ້ອຍໜຶ່ງ ເອີ້ນວ່າອາກາດ ເຈັບທາງຫຼັງນີ້ນະ. ແລ້ວກະຢ່າລືມເດີພີ່ນ້ອງເດີ ມື້ນີ້ກະດີໃຈເນາະ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອໃຫ້ທາງບ່າວນ້ອຍມີກຳລັງໃຈເຮັດຄລິບຕໍ່ໄປອີກ ຖືວ່າມີໂອກາດດີແລ້ວຈັ່ງໄດ້ມາຫາ ອັນນ່າ ເພາະວ່າຜ່ານມາຫັ້ນບໍ່ທັນໄດ້ຖ່າຍເນາະ ຊ່ອງ YouTube ຫາກໍ່ຕັ້ງຂຶ້ນມາ ເພື່ອໃຫ້ພີ່ນ້ອງໄດ້ເບິ່ງກັນທັງສິນລະປິນ. ຊຸດກ່ອນໄປຢ້ຽມຢາມສິດສາຍລຸ້ງ ລະຫວ່າງສອງສາມມື້ນີ້ແມ່ນໂຊກໄຊ ໂຊກອຳນວຍເນາະ. ມື້ນີ້ທາງນ້ອງແສງດາວີ ເອີ້ນວ່າເປັນຕົວຫຼັກ ເປັນນັກຮ້ອງຫຼັກ ຢູ່ໃນອັນ ຊຸບເປີສອງສີ ຊຸບເປີສອງສີເນາະ. ຝາກໄວ້ເດີ ຝາກໄວ້ເດີ ຝາກທັງພີ່ທັງນ້ອງ. ສຸດທ້າຍເນາະ ທາງນ້ອງແສງດາວີ ຜູ້ຂ້າທາງບ່າວນ້ອຍ ຫຼືວ່າຊ່ອງບ່າວນ້ອຍ Official ຊິໄດ້ອຳລາພາຈາກທ່ານຜູ້ຊົມເນາະ ຜິດພາດປະການໃດຕ້ອງຂໍໂທດຂໍອະໄພ. ທາງນ້ອງແສງດາວີ ຝາກໃຫ້ທັງພີ່ທັງນ້ອງແດ່. ໂອ້ຍ ຝາກໄວ້ເດີ ຝາກວົງຊຸບເປີສອງສີ ຝາກຊ່ອງຊຸບເປີສອງສີໄລຟ໌ ແລ້ວກະຊ່ອງແສງດາວີຊຸບເປີສອງສີເດີ. ໄວ້ຢູ່ໃນອ້ອມອົກອ້ອມໃຈ ທີ່ຮັກແຟນເພງທົ່ວປະເທດເນາະ. ຝາກຕິດຕາມແດ່ ຍັງມີຜົນງານຫຼາຍຢູ່ ຜົນງານຫຼາຍ. ຍັງຫຼາຍເນາະ ຍັງຊິອອກມາຢູ່ ໃຫ້ທັງພີ່ທັງນ້ອງໄດ້ເບິ່ງຢູ່ເນາະ. ມື້ນີ້ກໍຖືວ່າເປັນຄອບຄົວເຮົາເນາະ ເຮືອນເປັນສຳນັກງານບ້ານພັກຂອງແສງດາວີຢູ່ທີ່ບ້ານເມືອງນ້ອຍເນາະ. ແມ່ນ ເປັນຢູ່ກະໂຕທາງໂຄ້ງນີ້ແຫຼະ. ທ້າຍນີ້ຂໍຂອບອົກຂອບໃຈເນາະ ຜູ້ຂ້າທັງບ່າວນ້ອຍ Official ຕ້ອງຂໍຂອບອົກຂອບໃຈ ລາທ່ານຜູ້ຊົມໄປກ່ອນ. ສະບາຍດີ.